ໄປເບິ່ງເສັ້ນທາງຈາກບ້ານນາສາລາ ໄປຫາບ້ານທາດດອກຄຳ ພີ່ນ້ອງ. ຮູ້ສຶກວ່າເພິ່ນຈະເຮັດຄອງລະບາຍນ້ຳເປັນທີ່ຮຽບຮ້ອຍແລ້ວເດ້. ດຽວພາຈະພາທຸກທ່ານໄປຕິດຕາມເບິ່ງອີກເທື່ອໜຶ່ງ ລະຫວ່າງເສັ້ນທາງທີ່ວ່າເພິ່ນຕຽມເທເບຕົງນະ ພີ່ນ້ອງ. ດຽວເຮົາຈະພາທຸກທ່ານໄປສຳຫຼວດເບິ່ງອີກເທື່ອໜຶ່ງ ສຳລັບເຂດບ້ານທາດດອກຄຳ ຫຼືວ່າບ້ານນາສາລາເນາະ ເຂດເມືອງໄຊທານີ. ດຽວເຮົາມາຕິດຕາມອັບເດດເສັ້ນທາງກັນຕໍ່ ພີ່ນ້ອງເອີຍ. ຫຼັງຈາກທີ່ເຮົາຈະມາຈາກບ້ານໂນນສະອາດເນາະ ບ້ານໂນນສະອາດ ອຸດົມຜົນ ລາດຄວາຍ ໂນນແຕ້ ແລ້ວກໍຈະມາເຈີປ້າຍຕົວນີ້ຢູ່ເຂດບ້ານນາສາລາ. ປ້າຍເພິ່ນຈະບອກວ່າເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ເນາະ ໄປທາງກ້ຳຂວາມື. ລ້ຽວຊ້າຍກໍຈະໄປທາງໂພນງາມ ເຂດໂພນງາມ ທ່າດອກຄຳ. ດຽວຂ້າພະເຈົ້າຈະຕິດຕາມ ແລະ ອັບເດດເສັ້ນທາງເສັ້ນນີ້ໃຫ້ເບິ່ງອີກເທື່ອໜຶ່ງ ໃນປັດຈຸບັນຈະມີຄວາມຄືບໜ້າໄປໜ້ອຍຫຼາຍສ່ຳໃດ ພີ່ນ້ອງ. ສຳລັບຈາກຈຸດນີ້ໄປ ເພິ່ນກໍຈະເຮັດກ່ຽວກັບຄອງລະບາຍນ້ຳສ່ວນຫຼາຍ. ເພິ່ນເລັ່ງກ່ຽວກັບຄອງລະບາຍນ້ຳຫັ້ນກ່ອນ. ສ່ວນລ້ຽວຂວາກໍໄປສູ່ຖະໜົນ 13 ສາຍໃຕ້. ຄັນເຮົາແລ່ນຊື່ໄປຈຸດນີ້ກໍເຂົ້າໄປເຂດບ້ານດົງບັງ ເພື່ອບໍ່ໃຫ້ທຸກທ່ານງົງເນາະ. ປູ້ນເດ້ ເສັ້ນທາງໄປຫາ ອອກໄປຊອດບ້ານນາລ້ອມ ເຂດ 13 ສາຍໃຕ້. ແຕ່ວ່າຖະໜົນເສັ້ນນີ້ ທາງຈຸດນີ້ເພິ່ນເທເບຕົງມາ ຮູ້ສຶກວ່າຈະຫຼາຍເປີເຊັນແລ້ວ ສຳເລັດມາຈາກວ່າ 90 ເປີເຊັນກໍວ່າໄດ້. ແຕ່ວ່າຈາກນີ້ໄປຫາເຂດບ້ານໂພນງາມ ຫຼືວ່າບ້ານທ່າດອກຄຳນີ້ ຮູ້ສຶກວ່າເພິ່ນກໍຍັງເລັ່ງກ່ຽວກັບຄອງລະບາຍນ້ຳຢູ່. ດຽວມື້ນີ້ຂ້າພະເຈົ້າຈະຕິດຕາມ ແລະ ອັບເດດກ່ຽວກັບເສັ້ນທາງຈາກຈຸດນີ້ໄປໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງ ພີ່ນ້ອງ ໃນປັດຈຸບັນ ຊ່ວງທ້າຍເດືອນມິຖຸນາ ປີ 2026 ອີກເທື່ອໜຶ່ງ ວ່າເພິ່ນມີຄວາມຄືບໜ້າໄປໜ້ອຍຫຼາຍສ່ຳໃດ ປະມານນັ້ນເນາະ. ມາເລົ່າສູ່ກັນຟັງ ພີ່ນ້ອງ. ຫຼັງຈາກທີ່ເຮົາແລ່ນມານີ້ກໍສັງເກດໃຫ້ເຫັນແລ້ວວ່າ ກ່ຽວກັບຄອງລະບາຍນ້ຳນີ້ ຮູ້ສຶກວ່າຈະສຳເລັດສອງຟາກຂ້າງເລີຍສຳລັບຈຸດນີ້. ຢູ່ໃນພື້ນທີ່ຂອງບ້ານນາສາລາ ພີ່ນ້ອງ ເມືອງໄຊທານີ ນະຄອນຫຼວງເຮົານີ້ເອງເນາະ. ສຳລັບຈຸດນີ້ ດຽວເຮົາຈະແລ່ນໄປເລື້ອຍໆ ຈົນຮອດສຸດໂຄງການເພິ່ນ ຄືເຂດບ້ານທ່າດອກຄຳ ອີກເທື່ອໜຶ່ງວ່າເພິ່ນຈະໃຫ້ຄອງລະບາຍນ້ຳນີ້ເພິ່ນແລ້ວໄປຫຼາຍສ່ຳໃດແລ້ວ ປະມານນັ້ນ. ຈຸດນີ້ກໍເປັນຈຸດສຳຄັນເດ້ ພີ່ນ້ອງເອີຍ. ຫວ່າງໜຶ່ງນີ້ ເວລາຝົນຕົກແລ້ວຈະມີບັນຫາ ແຕ່ວ່າມາໃນປັດຈຸບັນນີ້ ເພິ່ນກໍເອົາຫີນມາລົງ ແລ້ວກໍອັດເບສຄອດໄປ. ຮູ້ສຶກວ່າຈະບໍ່ມີບັນຫາກ່ຽວກັບທາງມື່ນ ຫຼືວ່າທາງຂີ້ຕົມຫັ້ນນະ ເພາະວ່າເພິ່ນເອົາຫີນມາລົງ. ສັງເກດເຫັນເພິ່ນມີຫີນແລ້ວເນາະ ເຖິງຝົນຈະຕົກມາໝົດມື້ກໍບໍ່ມີບັນຫາ ສາມາດສັນຈອນໄດ້ຢ່າງສະດວກ. ສຳລັບຈຸດນີ້ນະ ເຂດບ້ານນາສາລານີ້. ໂອ້ ແກ່ລົດຈົກໄປໃສເນາະ ຫົວໜ້ານີ້. ໂອ້ ຄຸກຄັກເດີ ພີ່ນ້ອງເອີຍ ຫີນມີແຕ່ກ້ອນໃຫຍ່ເວີຍ. ແລ່ນໄປເລື້ອຍໆ ພີ່ນ້ອງ ຈາກຈຸດນີ້ໄປຕໍ່ໄປ ອັນນະ ສຸດບ້ານນາສາລາກໍຈະເປັນບ້ານໂພນຕ້ອງສາກ່ອນ ບ້ານໂພນຕ້ອງ ແລ້ວໄປຫາບ້ານໂພນງາມ ໄປຫາບ້ານທ່າດອກຄຳເນາະ. ບ້ານໂພນງາມຮູ້ສຶກວ່າຈະຕໍ່ໄປອີກ. ກໍກ່ຽວກັບຄອງລະບາຍນ້ຳ ພີ່ນ້ອງ ຮູ້ສຶກວ່າຈະສຳເລັດໄປ ຍັງເຫຼືອແຕ່ອັດໜ້າທາງ ແລ້ວກໍເທເທົ່ານັ້ນເດ້ນີ້. ສຳລັບຈຸດນີ້ນີ້ ເພາະວ່າບັນຫາສຳຄັນຄືກ່ຽວກັບຄອງລະບາຍນ້ຳເນາະ. ຖ້າຫາກວ່າເພິ່ນສຳເລັດຄອງແລ້ວກະ ອັນອື່ນກໍບໍ່ມີບັນຫາຫັ້ນນະ ມີແຕ່ວ່າອັດໜ້າທາງແລ້ວກໍເທໄດ້ເລີຍ. ສຳລັບເສັ້ນທາງເສັ້ນນີ້ກໍເປັນທາງເທເບຕົງ ພີ່ນ້ອງ. ຂ້າພະເຈົ້າຈະຕິດຕາມ ແລະ ອັບເດດເປັນຊ່ວງເປັນຊ່ວງໄປ ໃນແຕ່ລະຊ່ວງຂອງເສັ້ນທາງນີ້ແຫຼະ ພີ່ນ້ອງເອີຍ. ເພາະວ່າຂ້າພະເຈົ້າກໍ ຄລິບກ່ອນນີ້ ຂ້າພະເຈົ້າລົງໄປກໍຍັງ ບາງຈຸດນີ້ກໍຍັງເປັນທາງເປື້ອນ ທາງນ້ຳຂັງຢູ່ນະ. ແຕ່ວ່າຄລິບນີ້ມາສັງເກດເຫັນເພິ່ນກໍຖົມຂຶ້ນສູງຫຼາຍສົມຄວນແລ້ວ. ກໍຕິດຕາມໄປເລື້ອຍໆ ຈົນກວ່າວ່າເພິ່ນຈະສຳເລັດໂຄງການພຸ້ນແຫຼະ. ຂ້າພະເຈົ້າຈະອັບເດດເປັນຊ່ວງໄປ ອາດຈະປະມານ 2 ອາທິດຈັ່ງມາເທື່ອໜຶ່ງ ປະມານນັ້ນນະ. ຫຼັງຈາກວ່າເພິ່ນມີຄວາມຄືບໜ້າສ່ຳໃດ ຂ້າພະເຈົ້າກໍຈັ່ງຄ່ອຍຕິດຕາມ ແລ້ວກໍລົງໃຫ້ທຸກທ່ານໄດ້ເບິ່ງອີກໄປເລື້ອຍໆ. ເພາະວ່າ ສປປ ລາວເຮົານີ້ກໍ ເພິ່ນກໍມີການເລັ່ງລັດພັດທະນາໄປຫຼາຍເສັ້ນຫຼາຍສາຍໃນປັດຈຸບັນ. ບໍ່ວ່າແຕ່ທາງເສັ້ນນີ້ ແລະ ເສັ້ນອື່ນໆອີກຫຼາຍເສັ້ນເດ້. ບໍ່ແມ່ນມີສະເພາະເສັ້ນທາງເບຕົງ ໃນທາງລາດຢາງ ທາງລາດຢາງສອງຊັ້ນນີ້ກະຕາມໝູ່ບ້ານ ຕາມຮ່ອມ ຕາມຊອຍຈັ່ງຊີ້ນະ. ເພິ່ນກະມີຄືກັນ. ຖ້າວ່າມີບ້ານໃດເມືອງໃດທີ່ວ່າເພິ່ນເຮັດນີ້ ຂ້າພະເຈົ້າໄປຮອດໄປເຖິງແລ້ວກໍຈະຖ່າຍຄລິບ ແລ້ວກະມາເລົ່າສູ່ກັນຟັງຈັ່ງຊີ້ແຫຼະພີ່ນ້ອງເອີຍ, ອັບເດດເສັ້ນທາງໃຫ້ຮູ້ໄປໃນປັດຈຸບັນ ເພາະວ່າເພິ່ນກະ ພາກລັດເພິ່ນກະມີງົບປະມານລົງມາໃຫ້ໄປແຕ່ລະມື້ແຕ່ລະເດືອນຢູ່ ບໍ່ເຊົາຫັ້ນນະ, ກໍໄປໜ້າຢູ່ຕະຫຼອດເດ້. ນັບມື້ແລ້ວ ສປປ ລາວເຮົານີ້ພີ່ນ້ອງ ເພິ່ນກະເລັ່ງລັດພັດທະນາໄປຢ່າງຕໍ່ເນື່ອງຄືກັນວ່າຊັ້ນເອົາໄປ. ຂໍຊົມເຊີຍອີກເທື່ອໜຶ່ງ. ມາເຖິງຈຸດນີ້ກະຢູ່ໃນເຂດບ້ານໂພນຕ້ອງແລ້ວເດ້ບາດນີ້. ກ່ຽວກັບຄອງລະບາຍນ້ຳນີ້ກະສຳເລັດໄປເຊັ່ນດຽວກັນເນາະ. ທາງໂຄງການເພິ່ນ ແຜນການເພິ່ນຈະໃຫ້ສຳເລັດພຸ້ນແຫຼະ, ມີເວລາອີກຫຼາຍພີ່ນ້ອງ, ຢູ່ໃນຊ່ວງປະມານເດືອນ 2 ຫຼືວ່າເດືອນກຸມພາ ປີ 2028 ພຸ້ນເດ້ ໃຫ້ສຳເລັດສຳລັບໂຄງການນີ້ເນາະ. ມາເຖິງຈຸດນີ້ກະສູນເມລັດພັນ ສູນຄົ້ນຄວ້າເມລັດພັນເຂົ້ານະພີ່ນ້ອງ, ເຂດບ້ານນາພອກ ກະເຂດບ້ານໂພນຕ້ອງ, ແຕ່ວ່າເພິ່ນຫາກເອີ້ນວ່າສູນຄົ້ນຄວ້າເມລັດພັນເຂົ້າ. ໂອ້ ພໍດີ ຮູ້ສຶກວ່າຈະເຫັນທີມງານຂອງນາຍຊ່າງເພິ່ນເຮັດຫຍັງເນາະຫັ້ນເນາະ. ຮູ້ສຶກວ່າເພິ່ນຈະມີເຄື່ອງປັ່ນໄຟແດ່ ເຈາະແປງທໍ່ລະບາຍນ້ຳມັ້ງ ແຕ່ງປາກທໍ່ເນາະ ຝາປິດລາງ ກຳລັງເຮັດກ່ຽວກັບເຄື່ອງປັ່ນໄຟ ເພື່ອທີ່ໃຊ້ເຄື່ອງເຈາະສະຫວ່ານ ຫຼືວ່າແຢັກເຈາະ ເປີດແຕ່ງຝາລາງວ່າຊັ້ນເອົາໄປ. ກຽມທີ່ຈະເຮັດຝາປິດລາງລະບາຍນ້ຳ. ມາເຖິງຈຸດນີ້ ໂອ້ ຍັງເຫຼືອຢູ່ໂຊນນີ້ເນາະ ທີ່ວ່າຍັງ ເພາະວ່າທາງມັນແຄບ ເພິ່ນກຳລັງກຽມທີ່ຈະອັດໜ້າທາງນັ້ນເອງ ຢູ່ກັບທົ່ງນາເພິ່ນເລີຍເດ້. ເພິ່ນກະຂູດພື້ນ ເລີ່ມອັດຕັ້ງແຕ່ພື້ນລຸ່ມເລີຍແຫຼະເນາະ ທີ່ວ່າອັດໜ້າທາງ ອັດດິນຫັ້ນນະ ອັດດິນຕຽມທີ່ຈະຂະຫຍາຍ. ສະແດງວ່າເພິ່ນຮອຍເຮັດໃໝ່ໆອີກເດ້ນີ້ ສະແດງວ່າເພິ່ນກໍລົງມືເຮັດໄປຢູ່ຄືກັນເນາະ ແຕ່ລະມື້ ສຳລັບກ່ຽວກັບຄອງລະບາຍນ້ຳ. ຝາລາງເພິ່ນກະລໍໄວ້ເປັນທີ່ຮຽບຮ້ອຍຄືກັນ ຝາປິດລາງລະບາຍນ້ຳນີ້ ລໍແລ້ວກໍຕາກແດດໄວ້ເປັນຈຸດເປັນຈຸດເລີຍ. ສຸດຍອດຫຼາຍພີ່ນ້ອງ ຄິດວ່າບໍ່ໜ້າຈະເຖິງກຳນົດ ຄິດວ່າໜ້າຈະແລ້ວກ່ອນກຳນົດລະໄປ. ເຜີໆປີ 2027 ນີ້ ປີໜ້ານີ້ອາດຈະສຳເລັດສຳລັບເສັ້ນທາງເສັ້ນນີ້ນີ້ ເພາະວ່າຄັນຄອງລະບາຍນ້ຳແລ້ວແບບນີ້ແລ້ວ ມັນກໍບໍ່ມີບັນຫາ ເພາະວ່າຍັງເຫຼືອແຕ່ງານເທນີ້ກະຈະບໍ່ໄດ້ໃຊ້ເວລາຫຼາຍຫັ້ນນະ. ທີມງານເພິ່ນນີ້ຄືວ່າໄວຢູ່ເດ້ ໃຊ້ເວລາພຽງບໍ່ເຖິງປີ ເພິ່ນກໍສາມາດແລ້ວຄອງນ້ຳມາຫຼາຍແລ້ວ. ຈຸດນີ້ກໍເຂດບ້ານໂພນຕ້ອງ ໃກ້ຈະສຸດໂຄງການແລ້ວເດ້ນີ້ ຄອງລະບາຍນ້ຳມາສອງຟາກຂ້າງເລີຍ. ຄລິບວິດີໂອກ່ອນທີ່ຂ້າພະເຈົ້າລົງໄປຫັ້ນ ຮູ້ສຶກວ່າເບື້ອງຊ້າຍມືນີ້ຍັງບໍ່ທັນໄດ້ເຫັນມີເດ້ ຄອງລະບາຍນ້ຳ ແຕ່ວ່າມາມື້ນີ້ຮູ້ສຶກວ່າສຳເລັດໄປ. ໂອ້ ມີລົດຈົກນ້ອຍນີ້ຫວາ ໂອ້ ປູກະຕານນ້ອຍໆ ເດ້ ເພິ່ນກໍແປງເອົາດິນ ກຽມດິນຄອງລະບາຍນ້ຳ. ໂອ້ ບໍ່ແມ່ນອັນນັ້ນບໍ່ ໃນແຜນການທໍ່ນ້ຳປະປາພີ່ນ້ອງ. ລົດຈົກນ້ອຍໆ ມື້ກີ້ນີ້ເພິ່ນວາງທໍ່ ວາງທໍ່ນ້ຳປະປາ ເປັນທໍ່ສີດຳເດ້. ໂອ້ ອັນນັ້ນວຽກຂອງນ້ຳປະປາເພິ່ນ ອັນນັ້ນນະ ຄິດວ່າແມ່ນການທາງ ບໍ່ແມ່ນ. ສຳລັບການທາງນີ້ກໍມີແຕ່ກ່ຽວກັບຄອງລະບາຍນ້ຳເນາະ. ໂອ້ ຍາວຢຽດເລີຍ ກ່ຽວກັບເພິ່ນວາງທໍ່ນ້ຳປະປາ ຍາວຢຽດເລີຍພຸ້ນ ຢູ່ເບື້ອງກຳຊ້າຍມື. ຈຸດນີ້ກໍຄືເຂດບ້ານໂພນຕ້ອງພີ່ນ້ອງ. ນອກຈາກບ້ານໂພນຕ້ອງແລ້ວ ຕໍ່ໄປກໍຈະເປັນເຂດບ້ານທ່າດອກຄຳ. ຈະເປັນການສິ້ນສຸດໂຄງການ ເພິ່ນບອກວ່າມາເຖິງຈຸດເຂດບ້ານທ່າດອກຄຳຂອງເມືອງໄຊທານີເຮົານີ້ແຫຼະພີ່ນ້ອງ. ຂຶ້ນໂນນມາໜ້ອຍໜຶ່ງເນາະ ດຽວທາງດ້ານໜ້ານີ້ແຫຼະ ຈະເປັນຈຸດສິ້ນສຸດ ຄືເຂດບ້ານທ່າດອກຄຳ ຕາມທີ່ເພິ່ນລະບຸໃນປ້າຍ ໂຄງການເພິ່ນນັ້ນເນາະ. ດຽວເຮົາຈະໃຫ້ພາທຸກທ່ານໄດ້ເບິ່ງ ແຕ່ວ່າປາກົດວ່າກ່ຽວກັບຄອງລະບາຍນ້ຳນີ້ສຳເລັດສອງຟາກທາງເລີຍ ສຳລັບເຂດບ້ານໂພນຕ້ອງ. ກໍຍັງເຫຼືອແຕ່ທີ່ເຮົາແລ່ນກາຍມາມື້ກີ້ເນາະ ສູນເມລັດພັນເຂົ້າຫັ້ນຍັງໜ້ອຍດຽວ ຊ່ວງທີ່ວ່າເພິ່ນຂະຫຍາຍໜ້າທາງຫັ້ນ ກ່ຽວກັບຄອງລະບາຍນ້ຳ. ຈຸດນີ້ກໍເປັນເຂດບ້ານທ່າດອກຄຳຊະແລ້ວເນາະ ລ້ຽວຊ້າຍໄປເພິ່ນຈະມີປ້າຍບອກ ເຂດບ້ານທ່າດອກຄຳເຂົ້າໄປພຸ້ນ. ເດ້ ຄອງລະບາຍນ້ຳຈະມາສິ້ນສຸດຢູ່ຈຸດນີ້ ລະຄິດວ່າໂຄງການອາດຈະມາສິ້ນສຸດຢູ່ຈຸດນີ້ກໍຍັງບໍ່ແນ່ໃຈ ເພິ່ນວ່າຄັນເຂດບ້ານທ່າດອກຄຳນີ້ກໍມາເຖິງຈຸດນີ້ເດ້ ເຂດບ້ານທ່າດອກຄຳ ນີ້ເດ້ ປ້າຍໂຄງການເພິ່ນ ນີ້ປ້າຍໂຄງການເພິ່ນນະ ຢູ່ທາງຈຸດນີ້ເນາະ ໄລຍະລວມຄວາມຍາວກໍ 9 ຫຼັກປາຍເດ້ 9 ກິໂລແມັດ ເພິ່ນຈະໃຫ້ສຳເລັດພາຍໃນປີ 2028 ມາສິ້ນສຸດຢູ່ທີ່ບ້ານທ່າດອກຄຳ. ດຽວເຮົາຂໍເບິ່ງປ້າຍຈຸດນີ້ກ່ອນ ວ່າເພິ່ນຈະບອກບ້ານບໍ່ ບໍ່ແມ່ນເນາະ. ຄິດວ່າໜ້າຈະເຖິງຈຸດທີ່ປ້າຍຕັ້ງເມື່ອກີ້ຫັ້ນແຫຼະ ສຳລັບເຂດບ້ານທ່າດອກຄຳ ໄປ ສ່ວນທາງເສັ້ນນີ້ກໍແລ່ນໄປພຸ້ນແຫຼະພີ່ນ້ອງເອີຍ ໄປຫາບ້ານໂພນງາມ ໜອງສົງຫ້ອງ ທ່າດິນແດງ ຂ້າມບັກໄປຫາທ່າດິນແດງ ແລ້ວກໍຖ້າວ່າເຮົາລ້ຽວຂວາໄປຮອດໜອງສົງຫ້ອງ ແລ້ວລ້ຽວຂວາໄປກໍເຂດບ້ານປາກຊາບ ນາພໍ່ປາກຊາບ ກ້ຽວກັບຄືນອອກຖະໜົນ 13 ສາຍໃຕ້ໄດ້ຄືກັນ ໄປຊອດຫຼັກ 24 ພຸ້ນແຫຼະ. ຖະໜົນເສັ້ນນີ້ນະ ສາມາດເຊື່ອມຕໍ່ກັນໄປ ແລ່ນຕາມທາງຢາງນີ້ໄປເລື້ອຍໆເລີຍ ກໍຈະອອກໄປຫາທາງ 13 ສາຍໃຕ້ໄດ້ຄືກັນ ຮອດບ້ານປາກຊາບ ບ້ານນາພອກ ແລ້ວກໍລ້ຽວຂວາຂຶ້ນໄປເລີຍ ລົງສາຍໃຕ້ອາດຫຼາດ ສຳລັບເສັ້ນທາງເສັ້ນນີ້. ເອົາ ຄລິບວິດີໂອເຮົາກະມີພຽງເທົ່ານີ້ແຫຼະພີ່ນ້ອງ ອັບເດດເສັ້ນທາງທີ່ວ່າເພິ່ນກຳລັງຕຽມທີ່ຈະເທເບຕົງ ຢູ່ໃນຊ່ວງລະຫວ່າງຄອງລະບາຍນ້ຳສຳເລັດເສັດສິ້ນໄປ ເຫຼືອແຕ່ງານອັດໜ້າທາງ ແລະກະເທເທົ່ານັ້ນ. ກະຂອບອົກຂອບໃຈ FC ໃຫ້ການຕິດຕາມ ແລະ ຮັບຊົມ ເອົາໄວ້ຕິດຕາມໃນຄລິບໜ້າ ຈະເປັນເສັ້ນທາງໃດນັ້ນອີກເທື່ອໜຶ່ງ. ສຳລັບຄລິບນີ້ຂອບໃຈ ສະບາຍດີ.